າວຕຽງເອີຍ ທາງດອຍທາງນ້ອຍ ນັ້ນລົດຈັກໄປນີ້ ຍາມຮ້ອນກໍຍັງໄປບໍ່ໄດ້. ແລ້ວເຮັດແນວໃດບັດນີ້ ເຮັດຈັ່ງໃດນີ້ ເຮັດ ເຂົ້າສານເຂົາມາຊ່ອຍມື້ກີ້ໄດ້ແຕ່ 3 ໂລໜຶ່ງ ກິນກໍບໍ່ມີ ເຂົາເອົາມັນທຽນນ້ອງຂຸດມາຕົ້ມກິນໄດ້. ຕາມບໍ່ຕຽງ ເຂົ້າສານໄດ້ກັບລຸງ. ໂອ້ຍ ອີ່ຕົນເດ້ ພີ່ນ້ອງເອີຍເນາະ ມີແຕ່ເນື້ອແທ້ບາດ. ພໍ ເຊົາ ເຊົາ ຢ່າໄຫ້ ຢ່າໄຫ້. ຕອນນີ້ໃສ ເຈົ້າຢູ່ໃສນະ ໃສພໍ່ເຖົ້າແມ່ເຖົ້າເຈົ້າ ຜູ້ເສຍຊີວິດນະ ບໍ່ມີໂລງໃສ່ໃຊ່ບໍ່? ແມ່ນ ອັນນີ້ຢາກໄດ້ໂລງມາໃສ່ ຊິໄປຖິ້ມ. ຢາກໄດ້ໂລງໃສ່ພໍ່ເຖົ້າ. ໂອ້ຍ ໄຫ້ຄັກໄຫ້ແນ່ປານ. ມີພໍ່ແມ່ຄົນອື່ນມັນເຂົາກໍຍັງແຄ້ນເອີຍ ອ້າຍຢູ່ຄົນດຽວແບບນີ້. ອີ່ຕົນເດ້ ຢ່າໄຫ້ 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 ຢ່າໄຫ້. ອັນໄດ້ ຍັງບໍ່ໄດ້ຫຍັງລະເນາະ ໄດ້ແຕ່ໂລງ ຂ້ອຍກໍດີໃຈແລ້ວ ອ້າຍຕຽງເອີຍ ໄດ້ໂລງມາໃສ່ແລ້ວໄປຖິ້ມ. ໂລງມັນມີຂາຍຢູ່ບໍ່ຢູ່ພຸ້ນ ໂລງ? ມີ. ອັນເທົ່າໃດນະ? ມີຂາຍຢູ່ ອັນໂຕອັນເຂົາບໍ່ກອບ ໂຕບໍ່ງາມມັນກໍມີແຕ່ 6 ລ້ານປາຍ ແລະ ໂຕງາມໂຕເຂົາແຕ່ງ 9 ລ້ານ 8 ລ້ານ. ໂອ້ຍ ໃສພໍ່ເຖົ້າແມ່ເຖົ້າເຈົ້າອັນນັ້ນດູຫາ ອັນ ພຸ້ນ ເຮືອນຢູ່ເທິງພຸ້ນ. ອັນນີ້ຂ້ອຍລົງມາຢູ່ລຸ່ມນີ້ ມາເຮັດເອົາບັກເອົາມັນ ຕັດເອົາໃບຕອງນີ້ ນ້ອງມາຕັດເອົາໃບຕອງນີ້ ເຫັນບໍ່ ຕະຫຼອດຕຽງ. ບ້ານເຮົາຢູ່ດອຍພຸ້ນ ບ້ານເຮືອນຢູ່ເທິງພຸ້ນ ຢູ່ດອຍພຸ້ນ. ນີ້ມາຕັດເອົາໃບຕອງຢູ່ລຸ່ມນີ້ ຂ້ອຍບໍ່ຢາກມາຢູ່ໝໍ ບໍ່ເຖົ້າມາ ຂ້ອຍກໍອົດນ້ຳຕາບໍ່ໄຫວ. ຕັດໃບຕອງເອົາເມືອເຮັດຫຍັງຫັ້ນນະ? ຕັດໃບຕອງເມືອຂ້ອຍປູແລ້ວອີ ເຮັດເອົາມັນເອົາຫຍັງກິນໄດ້. ເຂົ້າສານເຂົ້າຊອຍມັນໝົດແລ້ວ ບໍ່ມີເຂົ້າສານໝົດ. ແຕ່ 8 ໂມງກິນໜຶ່ງຕອນເຊົ້າ 5 ໂມງໃຫ້ເຂົາກິນ ບໍ່ມີຫຍັງກິນ. ນີ້ວ່າຊິເຮັດມັນ ມັນຕົ້ນນີ້. ຢູ່ເມືອງປາກແບງ ແຂວງອຸດົມໄຊຊະບໍ່? ແມ່ນ. ໂອ້ຍ ຕັ້ງແຕ່ເມືອງປາກແບງຮອດອັນບ້ານຂ້ອຍ ອັນບ້ານຂ້ອຍນີ້ ໂອ້ ຫົນທາງບໍ່ຢາກຊິເວົ້າ ໄປມື້ໜຶ່ງ ຢ້ານຍັງບໍ່ໄດ້ຮອດຊ້ຳຢູ່ບ້ານນ້ອງນີ້. ແລະຕ້ອງການຂໍຄວາມຊ່ວຍເຫຼືອແບບໃດເກາະ? ຢາກໄດ້ແຕ່ໂລງ ຢາກໄດ້ໂລງໃສ່ໃຫ້ພໍ່ເຖົ້າຫັ້ນນະບໍ່? ໂອ້ຍ ຕຽມໃສ່ແຕ່ໂລງສົບ ໄດ້ກັບເຂົ້າສານແດ່. ຢາກໄດ້ໂລງສົບ ຢາກໄດ້ເຂົ້າສານພ້ອມ. ໂອ້ຍເນາະ ຈັ່ງໃດກໍໃຫ້ໄດ້ໄປຖິ້ມມື້ນີ້ເລີຍ. ບໍ່ມີ ເຮົາບໍ່ມີຫຍັງຂາຍ ຮິດຄອງເຮົາໄປຖິ້ມຕອນແລງ ເຮົາບໍ່ມີຫຍັງຂາຍ. ບໍ່ມີແນວກິນໃຫ້ຄູ່ໃຫ້ຄົນພ້ອມບໍ່? ແມ່ນ ບໍ່ມີ. ນ້ອງບໍ່ຂໍຫຼາຍ ນ້ອງຂໍແຕ່ໂລງ ແລ້ວເສກເຂົາໄປຂຸດເລີຍ ໄປຖິ້ມເລີຍ ຖິ້ມຕອນແລງ ເພາະເຮົາບໍ່ມີຫຍັງຂາຍ ຮິດຄອງເຮົາ. ໂລງລາຄາເທົ່າໃດກໍ? ອັນນ້ອງເອົາໂຕທຳມະດາ ອ້າຍສຽງ ທຳມະດາ 6 ລ້ານປາຍ 7 ລ້ານປາຍ ໂຕທຳມະດາ. 7 ລ້ານ ທຳມະດາກໍແພງເຕີບເລີຍເນາະ. ແມ່ນ ມັນເປັນຢູ່ດອຍ ຂາຍຫຍັງເຂົາຂາຍແພງ ຄົນຢູ່ເມືອງເຂົາມັກຂາຍ. ມັນໝື່ນບາດ ສຽງ. ຂ້ອຍກໍມີບໍ່ຫຼາຍແຫຼະ ຖ້າຄິດວ່າ 7-8 ແສນ ຫຼືວ່າລ້ານໜຶ່ງນີ້ ລ້ານໜຶ່ງນີ້ຂ້ອຍຊ່ອຍໄດ້ຢູ່ ແຕ່ວ່າມັນ 5-6 ລ້ານ. ຕອນນີ້ຂ້ອຍກໍຢູ່ແຂວງໄຊສົມບູນພີ້ນະ ກໍໄດ້ ອ້າຍ ພີ່ນ້ອງເອີຍເນາະ. ອີ່ຕົນເດ້ ເຮັດແນວໃດເດ້ບາດ? ເຈົ້າມີເລກບັນຊອກບັນຊີຢູ່ບໍ່ນະ ຫຼືວ່າຈັ່ງໃດ? ນ້ອງມີ ນ້ອງມີບັນຊີ ຕອນທີ່ນ້ອງໄປເປີດຫັ້ນ ນ້ອງມີຢູ່ ຂ້ອຍຫຼິ້ນເບົາຕຽງໃສ່ຊື່ ນ້ອງເອົາ. ດຽວສົ່ງມາເບິ່ງ ອັນນັ້ນຂ້ອຍຊິຊ່ອຍຈັກເລັກຈັກໜ້ອຍແຫຼະ ແຕ່ວ່າມັນຫຼາຍເລີຍນີ້ກໍບໍ່ມີແຫຼະ 6-7-8 ລ້ານນີ້ກໍ ເບົາຕຽງຊ່ອຍເອົາແດ່ ໂຕກອບແດ່ນະ ເອົາໂຕກອບອັນເຂົາປູ ອັນເອົາພັນຢາງປູ ໃນຕອນນັ້ນມີແຕ່ 4 ລ້ານນະ ອັນເຂົາກອບເອົາພັນຢາງປູຫັ້ນ ນ້ອງຊິຂໍເບົາຕຽງ. ດຽວເມື່ອອັນນັ້ນ ດຽວສົ່ງ ອັນໄປສົ່ງຮູບພໍ່ເຖົ້າເຈົ້າມາໃຫ້ເບິ່ງແດ່. ນ້ອງສົ່ງໄປແລ້ວ ເບົາຕຽງ ນ້ອງ. ໂອເຄ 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 ໂອເຄ. ເບິ່ງ ບ່າວຕຽງວ່າຊິຊື້ ນ້ອງຊິໄປຢູ່ຮ້ານເຂົາຂາຍອັນນັ້ນ ບ່າວຕຽງເດີ ເອົາໂຕນ້ອຍ ອັນໂຕທຳມະດາ ອັນໂຕສີຂາວ 4 ລ້ານໄດ້. ດຽວຈັ່ງວ່າກັນ ໃຈເຢັນໆ ດຽວຄ່ອຍເວົ້າ ໃຈເຢັນໆ ໃຈເຢັນໆ ດຽວຄ່ອຍໆ ໃຈເຢັນໆ ມັນປຸບໆປັບໆຫຼາຍ ເພາະວ່າດຽວເບິ່ງກ່ອນ ເພາະວ່າມັນເປັນຟ້າວໃຈຮ້ອນຫຼາຍເນາະ. ບໍ່ແມ່ນໃຈຮ້ອນ ໃຈເຢັນໆ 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 ດຽວມື້ເຮືອນມື້ຊານນະ ເຈົ້າຖ່າຍຮູບມາໃຫ້ຂ້ອຍເບິ່ງອີກບາດໜຶ່ງເດີ. ໂດຍ ໂດຍ ໂອເຄ ໂອເຄ ໂອ້ຍ ພີ່ນ້ອງເນາະ ມາແຕ່ໃສ? ມາແຕ່ຢູ່ແຂວງອຸດົມໄຊ ແບບວ່າຜູ້ເຖົ້າຕາຍແລ້ວບໍ່ມີໂລງໃສ່. ໂອ້ ຢາກຂໍຄວາມຊ່ວຍເຫຼືອນຳບ່າວຕຽງ ຢາກໃຫ້ຊ່ອຍໂລງ ແຕ່ວ່າມັນກະ ໂລງເຮັດຈັ່ງໃດເນາະ ມັນໂຫດແທ້ພີ່ນ້ອງເອີຍ. ເຮັດໜັກເກີນເນາະ. ດຳບໍ່ເກີນລ້ານນີ້ກໍໄຄຢູ່ ລ້ານສອງລ້ານນີ້ກໍຍັງ ອັນນີ້ບັດ 5-6-7 ລ້ານ ບໍ່ມີເງິນແຫຼະພີ່ນ້ອງ ບ່າວຕຽງກໍໄດ້. ນີ້ແຫຼະພີ່ນ້ອງເນາະ ເພິ່ນສົ່ງມາໃຫ້ເບິ່ງ ພໍ່ເຖົ້າເພິ່ນເສຍ ນອນສະແງງຢູ່ພີ່ນ້ອງ ແຕ່ວ່າເຮົາກໍ ແຕ່ເຮົາກໍຈັກແນວໃດເນາະພີ່ນ້ອງເນາະ ໂທມານຳໆໆໆຢູ່ນຳ ບ່າວຕຽງກໍ ເອີຍ ນີ້ສະພາບເຮືອນຊານເພິ່ນ ຢູ່ໄກເນາະ. ກໍໜັກເຕີບຢູ່ພີ່ນ້ອງເນາະ ເຮືອນຊານລານແປ້ນນະ. ເອົາ ກໍມີແຕ່ວ່າບ່າວຕຽງເຊັກເບິ່ງກ່ອນພີ່ນ້ອງເນາະ ວ່າມັນ ລະອຽດກ່ອນເນາະ ມັນລະອຽດວ່າຊິແນວໃດ ເພາະວ່າເຮົາກໍຍັງບໍ່ເຊື່ອໃຈ ມີແຕ່ວ່າໃຫ້ເພິ່ນເມືອຮອດເຮືອນຮອດຊານ ໃຫ້ເພິ່ນຖ່າຍຮູບ ແລະໃຫ້ເພິ່ນໂທມາອີກເທື່ອໜຶ່ງ ແລ້ວເຮົາຊິໄປເບິ່ງວ່າຢູ່ເພິ່ນຢູ່ເຮືອນແມ່ນອີ່ຫຼີບໍ່ ເຮົາກໍບໍ່ແນ່ໃຈ. ປຸບປັບບໍ່ໄດ້ເນາະ ມັນປຸບປັບແລ້ວ ຈັກຄົນກໍຊຸມື້ນີ້ຈັກເປັນແບບໃດຈັ່ງໃດຫັ້ນນະ ພີ່ນ້ອງເນາະ. ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ບ່າວຕຽງກະໄດ້ຮັບແບບນີ້ກໍຕະຫຼອດ ດຸໆຢູ່ພີ່ນ້ອງເອີຍ ກະ ໂອ້ ຄົນຂໍຄວາມຊ່ວຍເຫຼືອມາກະ ເຮົາກໍສຸດແຕ່ວ່າຢາກຊ່ອຍ ແຕ່ວ່າເຮົາກໍຈັກຊິເອົາເງິນເອົາຄຳມາໃສເນາະ ບ່າວຕຽງກໍບໍ່ໄດ້ແມ່ນຄົນລວຍຄົນຫຍັງມາກມາຍ ແຕ່ກໍຊ່ອຍທຸກມື້ກໍບໍ່ໄຫວເດ້ພີ່ນ້ອງເອີຍເນາະ. ແຕ່ອັນນີ້ກໍຈຳເປັນສຸດແລ້ວ ຢາກຊ່ອຍລາວຢູ່ ແຕ່ວ່າຖ້າສົມມຸດວ່າບໍ່ເກີນລ້ານ ຫຼືວ່າ 7-8 ແສນລ້ານກີບນີ້ ເຮົາກໍຊ່ອຍໄດ້ເລີຍນະ 2,000 ບາດ 2-3,000 ບາດນີ້ໄດ້ຢູ່ ນີ້ມັນເປັນໝື່ນນະ ກໍບໍ່ໄຫວເດ້ພີ່ນ້ອງ. ຈະໃຫ້ໄປເຊັກເບິ່ງອີກກ່ອນເນາະ. ດຽວແນວໃດບ່າວຕຽງຊິມາອັບເດດໃຫ້ພີ່ໃຫ້ນ້ອງຟັງເພີ່ມຕື່ມພີ່ນ້ອງເອີຍ ແນວໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ອີ່ຕົນເດ້ພີ່ນ້ອງເອີຍ. ຕອນນີ້ກໍບ່າວຕຽງກໍນັ່ງຢູ່ນີ້ແຫຼະ ເມືອງລ່ອງແຈ້ງ ພີ່ນ້ອງ ນັ່ງ ເຊົາເມື່ອຍ ເຊົາເມື່ອຍພັກຜ່ອນຢູ່ສະໜາມບິນເກົ່າ ໂດຍເດີ່ນຍົນເກົ່າເນາະ. ເພິ່ນກໍໂທມານຳໆໆໆຢູ່ ໂທມາຫຼາຍເດ້ ບ່າວຕຽງກໍຕິດວຽກເດ້ ຕິດຖ່າຍຄລິບ ກໍເລີຍບໍ່ໄດ້ຮັບພີ່ນ້ອງເອີຍ ເນາະ. ແຕ່ອີ່ຕົນເພິ່ນຢູ່ ແຕ່ວ່າໃຫ້ເພິ່ນໄປຮອດເຮືອນຮອດຊານແລ້ວ ເພິ່ນໂທວິດີໂອຄໍມາ ຫຼືວ່າເບິ່ງໃຫ້ມັນຄັກແນ່ກ່ອນເດ້. ແຕ່ວ່າເຜື່ອວ່າມີຜູ້ໃຫຍ່ໃຈບຸນຜູ້ໃດຢາກຊ່ອຍເພິ່ນກະຊ່ອຍຕື່ມກັນ ບ່າວຕຽງກະຊິຊ່ອຍ ແຕ່ວ່າມັນກະຊິຊ່ອຍແບບເບິດເລີຍບາດດຽວເໝົາເລີຍ ມັນ 5-6-7 ລ້ານ ມັນກະບໍ່ມີຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກະຊ່ອຍຄົນທຸກມື້ ທຸກມື້ ເນາະ ໄລຍະສັ້ນ ຈັກຊິເອົາເງິນມາໃສ ບ່າວຕຽງກະຊ່ອຍຄົນທຸກມື້ ໄປທຸກມື້ໃນນີ້ແຫຼະ ລຳພັງຄ່າກິນຄ່າຢາກຄ່າຢູ່ຄ່າເດີນທາງນຳໝູ່ນີ້ກໍມັນບໍ່ໄຫວແຫຼະ ແຕ່ລະເດືອນກໍໄດ້ ພີ່ນ້ອງເອີຍ. ເອົາ ມີແຕ່ວ່າຝາກພີ່ຝາກນ້ອງໄປພິຈາລະນາເບິ່ງນຳກັນ ແນວໃດກໍຄອມເມັນຢູ່ໃຕ້ຄລິບ. ສຳລັບເຄສນີ້ກໍເປັນແນວໃດກໍຈັ່ງວ່າກັນພີ່ນ້ອງອີກເທື່ອໜຶ່ງເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ.